ເງິນເຂົ້າບໍ່ຈັກ ເບິດແລ້ວ. ເຂົາສະແກນ QR ບໍ່? ຊື້ເຄື່ອງແລ້ວ QR ບໍ່? ບໍ່ ບໍ່. ໂອ້ ຕາຍ. ປາດໂທ້ ສຽງລ່ຳສຽງເພງພີ່ນ້ອງ. ບ້ານດົງໝາກຢາງເດີພີ່ນ້ອງເດີ ບ້ານສາວແຕວ ຫຼືວ່າບ້ານສາວຈ້ອຍນີ້ແຫຼະເນາະ. ພໍດີເປັນງານບຸນ ບຸນກອງເຂົ້າພີ່ນ້ອງ ບຸນປະຈຳປີເນາະ ເພິ່ນຊິຈັດຂຶ້ນທຸກໆປີແຫຼະ ບ້ານເມືອງ ປະເພນີລາວເຮົາເນາະ ແຕ່ລະໝູ່ບ້ານພີ່ນ້ອງ ວ່າຊັ້ນຊະ. ເອົາ ແວະເຂົ້າມາຫາທາງສາວຈ້ອຍເພິ່ນກ່ອນ ແວະມາຫາກິນລາບຊີ້ນກ່ອນບາດນີ້. ເອົາ ພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ພົບເຈີກັນຕອນຍາມແລງໆ ພ້ອມກັບສຽງລຳສຽງເພງນຳແດ່ເນາະ. ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ. ມາຍາມໃດກໍຄືເກົ່າພີ່ນ້ອງເອີຍ ຮົກອື້ຄືຄືເກົ່າ. ບໍ່ແມ່ນຮົກຫຍັງເດ້ພີ່ນ້ອງ ຮົກຂອງປູກຂອງຝັງລາວ. ຍອມຮັບຢູ່ວ່າຂະຫຍັນເນາະ. ປູກມີທັງຜັກ ມີທັງໝາກພິກ ມີທັງໝາກຖົ່ວ ໝາກເຂືອ ໝາກແຂ້ງ. ໄປ ຊິວ່າລາວກໍສາກກະເບືອຢັນເຮືອລົບພຸ້ນແຫຼະ. ໃສສາວຈ້ອຍ ແຕວເອີຍ ໄປທາງໃດເຮີ້ຍ? ມາຫາກິນລາບຊີ້ນນຳໄດ້ມື້ນີ້. ບໍ່ຫຍອກແລ້ວເດີພີ່ນ້ອງເດີ ບໍ່ວ່າກັນໄດ້ເນາະ. ໃສແມ່ໂຕນະ? ໂອ້ ໝາກກະໂພດລາວກໍໄດ້ ຫຼືວ່າໝາກສາລີ ຢູ່ຕົງຂ້າມກັນເລີຍກັບວັດເນາະ. ຄັກອີ່ຫຼີ ສຽງລຳສຽງເພງ. ໃສແມ່ເຈົ້ານະ? ແມ່ເຈົ້າຢູ່ໃສ? ຫາແມ່ລະບາດນີ້. ຈະ ໂອ້ຍ ສຳບາຍດີ. ອ້ວນ ລູກຊາຍກໍຖືກໃຈລະບາດນີ້. ຮະ? ເພິ່ນວ່າບ່າວມາ. ຈື່ເນາະ. ໂອ້ຍ ຮະ? ໃຊ້ໝາກສາລີນະ ຕົ້ມໝາກສາລີ. ໂອ້ ຄັກແລ້ວ ກິນໝາກສາລີແລ້ວ ບ່າວຕູນກໍໄດ້. ໂຕ ສາລີຫຍັງເຮີ້ຍນະ? ໝາກສາລີອັນຂາວບໍ່? ສາລີເຫຼືອງ. ສາລີເຫຼືອງ. ນຶກວ່າສາລີອັນນັ້ນນະ ນິບປະຕຶ້ມເຮົານີ້. ຕົ້ມໝາກສາລີຂາຍ. ໄວໄປທາງພຸ້ນກ່ອນ. ໄວໄປທາງໃດ? ເກັບສົມບັດກ່ອນ. ໂອ້ຍ ເນາະ ມີສົມບັດນີ້ເກັບລະບາດນີ້. ມີສົມບັດເກັບກ່ອນ. ເອົາ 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 ເກັບໄວ້ນີ້ແຫຼະ. ໂອ້ຍ ໄປຕ້ອງພຸດກ່ອນວ່າຊັ້ນ. ເອີຍ ນຳເດພີ່ນ້ອງເອີຍ. ໄປຊື້ບໍ່? ໂດຍ. ໄປຊື້ກັບເຈົ້າມາບໍ່? ໂດຍ. ຊື້ມາແລ້ວມາຕົ້ມຂາຍ. ໂດຍ. ຂາຍຈັ່ງໃດເຮີ້ຍ? 5000. ໝາກລະ 5000. ໂດຍ. ສອງໝາກ 10000. ໂດຍ. ໂອ້ ກວ່າຫັ້ນກໍບໍ່ຂາຍ. ກວ່າຫັ້ນກໍບໍ່ຂາຍ. ໂດຍ. ນ້ອຍກວ່າຫັ້ນເດ້ຊະ? ບໍ່ຂາຍ. ແພງກວ່າຫັ້ນເດ້ຊະ? ບໍ່ຂາຍ. ບໍ່ ເອົາໝາກ 5000 ພໍ. ໂດຍ. ພໍແລ້ວ. ຕົ້ມໄດ້ຈັກໝໍ້ແຫຼະ? ໝໍ້ໜຶ່ງ ຍັງຫົກອັນບໍ່? ຍັງຫົກອັນ. ໂດຍ. ໂອ້ຍ ຂ້ອຍຊິຖ້າເອົາໂຕນີ້ແຫຼະຊະ. ຖ້າເອົາໂຕນີ້ກໍໄດ້. ເມືອໃຫ້ລູກຊາຍນີ້. ໂດຍ. ບໍ່ເສຍຫຼາຍ ມັນບໍ່ເປັນອັນໝາກສາລີເຂົ້າໜຽວເນາະ. ໂດຍ. ເພາະວ່າທີໜຶ່ງເພິ່ນມັກກິນພີ່ນ້ອງ ເພິ່ນຈະກິນໝາກສາລີເຂົ້າໜຽວວ່າຊັ້ນ ໝາກຂາວນັ້ນພີ່ນ້ອງ. ວ່າຊິຊວນກິນເຂົ້າກໍບໍ່ໄດ້ເຮັດກິນຊ້ຳ. ບໍ່? ໂດຍ. ມີຫຍັງກິນ? ຂອງກິນມີແຕ່ບໍ່ໄດ້ເຮັດ. ເຮັດບໍ່? ໂຢ ລ້າງທ້ອງມາໄວ້ໄດ໋ມື້ນີ້ນະ. ເວົ້າວ່າບຸນລົງໝາກຢາງນີ້ ໂຢ ຄິດໜ້າສາວຈ້ອຍສາວແຕວໂລດວ່າ. ໂດຍ. ເສັດວ່າຊິໄປກິນນັ້ນລາບຊີ້ນນຳນີ້ວ່າ. ເຮັດເອງຫັ້ນແຫຼະ. ຮະ? ເຮັດເອງຫັ້ນແຫຼະ. ໂອ້ ເຮັດເອງ ຂ້ອຍເຮັດເບິດໄດ໋. ບໍ່ເປັນຫຍັງ. ຊອຍຈຸໄດ໋. ມີຫຼາຍຢູ່. ຊີ້ນບໍ່? ມີຊີ້ນກັບກະດູກ. ໂອ້ ພໍໄດ້ລວກຈິ້ມຢູ່ລະຫວາ? ໂດຍ. ເອົາ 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 ພີ່ນ້ອງເອີຍ ກະຖືວ່າອັນນັ້ນ ໂອກາດວ່າຊັ້ນຊະເນາະ. ມັນງ່າຍຕົງທີ່ວ່ານີ້ແຫຼະ ມັນຢູ່ໃກ້ເນາະ. ຊິໄປເອົານ້ຳມາເພີ່ມກ່ອນ. ໄປເອົາເພີ່ມ ນ້ຳມັນໜ້ອຍໂພດ. ບໍ່ສຽງດັງໂພດບໍ່? ຢ່າມັນເວົ້າງຳເອົານີ້ແຫຼະ ເຮົາກໍໄດ້. ເຮັດແນວໃດ? ປິດໜ້າໃຫ້ເພິ່ນກ່ອນ. ພໍ່ໃຫຍ່ ໂອ້ ພໍ່ໃຫຍ່ຝາກຂີ້ລິ້ວຫໍ່ທອງນີ້. ນ້ຳໃດເພິ່ນເສຍ. ຮະ? ນ້ຳເທ ນ້ຳໃດເສຍບໍ່? ມັນເປັນແນວໃດຄືຈັ່ງວ່າຕາຍ? ໃສ່ຫຍັງນະ? ໃສ່ຈັກແລ້ວເລີຍ. ຫັ້ນສອດຜິດຫູເດ້ຕຸ. ເມົາແລ້ວບໍ່? ຄືວ່າຍັງໝົດຢາແຫຼະ. ຮະ? ເຕັມໝົດແລ້ວບໍ່? ບໍ່ເຕັມຢາ ຄືວ່າຍັງໝົດຢູ່. ຄືບໍ່ໃສ່ມັນເຕັມ? ເອົາ ຄືນ້ຳຍັງໝົດຢູ່. ເອີ ຈັກໜ້ອຍຈັ່ງໄດ້ອີກ ມັນເບິດ. ມັນໄຫຼບໍ່ແຫ້ງ. ຈັກໜ້ອຍຈັ່ງໄດ້ອີກ. ໂອ້ ປານີ້ລະ. ເອີ ບໍ່ໄດ້ພໍ້ດົນເຕີບເລີຍພີ່ນ້ອງ ທັງປະຕູທີ່ຂາຍດິນໃຫ້ນີ້ແຫຼະເນາະ ລາວວ່າໄຫຼ ນ້ຳລາວເສຍ ຫຼືວ່າປ້ຳນ້ຳລາວເສຍເນາະ ກໍເລີຍອັນ ຂໍນຳສາວແຕວເນາະ. ເອີຍເນາະ ຕ່ຳໆຢູ່ທາງນີ້ກໍໄດ້ ເບິ່ງທາງຫຼັງເພິ່ນນີ້ກໍ ຫຼັງບ້ານນີ້ຄົບ ມີຄົບເບິດເລີຍ. ມັນຕົ້ນນີ້ ມັນຕົ້ນ ມັນແກ້ວເນາະ ມັນແກ້ວໂຕນີ້ພີ່ນ້ອງເອີຍ ເປັນຫົວແລ້ວບໍ່ ຫຼືວ່າແນວໃດ? ເຜົາຖ່ານພ້ອມໄດ໋ນະພີ່ນ້ອງເອີຍ. ເອົ້າ ບໍ່ໄດ້ຂໍຊື້ນຳເພິ່ນ ມີຢູ່ວ່າຖ່ານນະ? ເບິດແລ້ວ ເຜົາຖ່ານນຳບໍ່? ບໍ່ ເຊົາແລ້ວ ເຊົາແລ້ວ ບໍ່ມີໄມ້. ຕາຍ ພໍແລ້ວອັນນີ້ ຄັກເນາະ ໝ່ອງວ່າງຈົນບໍ່ມີອັນນີ້. ເປັນລະບໍ່ຫົວເພິ່ນມັນແກ້ວນີ້? ຍັງ ໂຕນີ້ ປູກໄດ້ຈັກທິດແຫຼະ ຈັກເດືອນແຫຼະ? ເດືອນປາຍບໍ່? ເດືອນປາຍ. ສ່ຽວຢ້ານດັບແນວ ກໍເລີຍປູກໄວ້. ຢ້ານມັນດັບແນວ ມັນແກ້ວແຫຼນບໍ່? ໂດຍ. ເອົາ ດີແລ້ວ ດີແລ້ວພີ່ນ້ອງເອີຍ ປູກເອົາແນວ. ມັນຕົ້ນກໍປູກ ຢ້ານດັບແນວ ຢ້ານດັບແນວອີກ ຄັກແຕ່ລະຢ່າງນີ້ເນາະ ມີແຕ່ຢ້ານດັບແນວ ຢ້ານ. ເອີ ອັນນີ້ໜໍ່ໄມ້ດ້ວຍ ແຕກເຊີເນາະ. ແຕກແລ້ວອັນໜຶ່ງ. ໜໍ່ໄມ້ຫຍັງ ບໍ່ແມ່ນໄມ້ໄຜ່ບ້ານລະຫວາ? ໜໍ່ໄມ້ ໜໍ່ໄມ້ຫວານບໍ່? ໜໍ່ໄມ້ຫວານບໍ່? ໂດຍ. ເອີ ດີແລ້ວ ດີແລ້ວເນາະ ບໍ່ຊິງຄົງຊິງໄຊ ຕົ້ມໄກ່ເນາະ ຈ້ອຍເນາະ. ໂດຍ. ບ້າ ຄັກແທ້ເດ້ນີ້. ເອົາມາປູກນະ. ຮະ? ເອົາມາປູກບໍ່? ໃຫ້ມັນໃຫຍ່ກ່ອນຈ້ອຍ. ເດືອນ 6 ເນາະ. ເດືອນ 6 ກ່ອນ. ໂດຍ. ເບິ່ງເດ້ພີ່ນ້ອງ ຕົງນີ້ ເດືອນ 6 ຈັ່ງມາເອົາ. ໃຫ້ມັນອັນນັ້ນກ່ອນ ໃຫ້ມັນໃຫຍ່ກ່ອນ. ໂດຍ. ໃຫ້ມັນແຕກໜໍ່ແຕກແໜງອອກແມ່ແຜ່ລູກໃຫ້ໄດ້ຫຼາຍກວ່ານີ້ກ່ອນ. ໂດຍ. ເອີ ຄົບໄປເລີຍ. ເປັນບໍ່ເຮີ້ຍ ຫຼອກປີນີ້ ຄາດວ່າ ເປັນ ບໍ່ໄດ້ຫົດນ້ຳ ມັນກຳລັງຈໍດອກ ນະເນາະ. ໂດຍ. ກຳລັງອອກຕຸ່ມໆເນາະ. ປີນີ້ໄດ້ກິນໝາກແລ້ວ. ໝາກມ່ວງຫຍັງອັນນີ້? ຈັກ ໝາກມ່ວງສາມລະດູບໍ່? ໝາກມ່ວງສາມລະດູ. ໂດຍ. ໂອ້ໂຫ ໄດ້ກິນຕະຫຼອດເດ້ນີ້ນະ. ໂດຍ. ໂອ້ຍ ເວົ້າດອກພີ່ນ້ອງເອີຍ ມັນກໍຊິໄດ້ແກງໜໍ່ໄມ້ນີ້ແລ້ວນະມຶງນີ້. ເອົາບໍ່ ອັນດຽວ? ໂອ້ຍ ບໍ່ ໜໍ່ໄມ້ທົ່ງພຸ້ນ. ເອີ ເອົາບໍ່? ບໍ່ ໄວ້ຫັ້ນແຫຼະ ໄວ້ ຫັ້ນແຫຼະ ໄວ້ຫັ້ນແຫຼະ ຈັກໜ້ອຍຊິໝົດກ່ອນ. ໂດຍ. ໃສ? ໝາກແຮໝົດແລ້ວ. ຮະ? ໝົດແລ້ວ. ໝາກຫຍັງ? ໝາກແຮ. ໝາກແຮ? ໂດຍ. ໝາກຖົ່ວແຮຫັ້ນບໍ່? ໂດຍ. ໝາກກະແຕັບມື້ນີ້ນະ. ໝາກກະແຕັບບໍ່? ເອີ. ບໍ່ແມ່ນໂຕຂາວໆຫັ້ນບໍ່? ເອີຍ ບໍ່ຮູ້ແຫຼະ ສີແດງສີຂາວມັນກໍເອີ້ນກະແຕັບໄດ້ຂ້ອຍນະ. ບ້ານຂ້ອຍເອີ້ນແນວນັ້ນເນາະ. ໂດຍ. ໝາກກະແຕັບ ສຽງມັນຊື່ໆດອກພີ່ນ້ອງເອີຍ ກົບຫຼັງແຕັບຫັ້ນນະ ກໍໄດ້ຊື່ເພິ່ນຊະ. ຈັກຊິເປັນແນວໃດແຫຼະພີ່ນ້ອງເອີຍ ສຽງລຳສຽງເພງຊັບ ແຕ່ວ່າເປັນມື້ຕຸ້ມມື້ໂຮມເດ້ມື້ນີ້ເນາະ. ໂດຍ. ມື້ແທ້ເລີຍກໍວ່າໄດ້ນະ. ວານນີ້ຫຼາຍຢູ່. ວານນີ້. ໂດຍ. ເພິ່ນມາຂາຍເຄື່ອງຂາຍຂອງເນາະ. ໂດຍ. ເກັບແລ້ວບໍ່ເຄື່ອງຕົນ ເຄື່ອງມັນເອົາລົງໄປຂາຍນະ? ປະໄວ້ຫັ້ນແຫຼະ. ບໍ່ ໃຜຈະເບິ່ງໃຫ້? ໄວ້ໃຫ້ເອື້ອຍເບິ່ງໃຫ້. ເອື້ອຍເບິ່ງໃຫ້. ໂດຍ. ເຈົ້ານະມາຕົ້ມໝາກສາລີ. ໂດຍ. ເອົາເນາະ ກະຈອງເດີ ຈັກ 20 ພັນເດີເຮີ້ຍ. ໂດຍ. ເອົາໄວ້ໃຫ້ໂລດ. ໂດຍ. ຊິບັດເມືອພຸ້ນແຫຼະ ຊິຈ່າຍ ຊິຈ່າຍກ່ອນກໍໄດ້ ບໍ່ຍາກດອກ. ໂດຍ. ອຸດໜູນຊ່ອຍກ່ອນ ໝາກຊີແຫຼະ ລູກຊາຍມັກກິນ ເຮັດໄດ້ຊະເນາະ ບໍ່ໄດ້ພໍ້ດົນເຕີບແລ້ວພີ່ນ້ອງເອີຍ ຕັ້ງແຕ່ພຸ້ນແຫຼະ. 2 ເດືອນໄດ້ເນາະ. ຮະ? 2 ເດືອນໄດ້ເນາະ. ບໍ່ຮອດດອກ. ຮອດ ເຖິງແລ້ວ ເນາະ. ເອີ ເຖິງແລ້ວ. ເຈົ້າວ່າລ່າສຸດຕັ້ງແຕ່ອັນ ມາອັນຊື້ອັນເຄື່ອງ ແລະ ອັນເອົາຂະໜົມອີ່ຫຍັງມາໃຫ້ກິນນະ ຄືກັບເຂົ້ານັ້ນ. ໂດຍ. ພຸ້ນບໍ່? ໂດຍ. ຕັ້ງແຕ່ພຸ້ນເດ້ເນາະ. ໂດຍ. ຂອງແມ່ຊິຫັກ. ໂອ້ຍ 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 ເຮັດໄດ້ເຮີ້ຍ ມັນຫັກເດ້. ອັນນັ້ນກໍຜັກຂົມບໍ່ນະ? ໂດຍ. ເອີ ຫົດມັນແຕ່ແມ່ສະຈ້ອຍ ຄືຈັ່ງວ່າແຫ້ງກະແລ້ງແທ້. ປະຕູວ່ານ້ຳມັນຄວາຍເລີຍ. ໂອ້ ນ້ຳມັນນີ້ບໍ່? ໂດຍ. ເອີ ນ້ຳມັນໝູນນຳບໍ່ທັນແຫຼະ. ໂດຍ. ກຸ້ມແລ້ງບໍ່ໄດ້ປານ. ກຸ້ມ. ກຸ້ມຢູ່ດອກເນາະ. ໂດຍ. ຄືວ່າຫັ້ນແຫຼະພີ່ນ້ອງເອີຍ. ຈັກແມັດເກາະ 36 ບໍ່? 36. ຖືວ່າ ແຕ່ກ່ອນດິນເຮົາຢູ່ບ່ອນນີ້ ຄັນວ່າດິນເຮົາຢູ່ພຸ້ນກໍຢູ່ພຸ້ນແຮງແດ່. ບ່ອນຫັ້ນແຮງ. ບໍ່ ຖ້າເຮົາໄດ້ແຕ່ແລກເນາະ. ໂດຍ. ເຮົາມາມຸມນີ້ແຫຼະ ຄັກເລີຍນີ້ນະ ເພາະວ່າມັນຕົງຕານ້ຳພໍດີ ສາຍນ້ຳ. ແຕ່ວ່າມາເລືອກຢູ່ນີ້ ເພາະວ່າດິນມັນຈັງຫວະແລ່ນພໍດີນະ. ຊ່ວງນັ້ນກໍໄດ້ ອາດຊິຮູ້ອາດຊິເຫັນຢູ່ດອກພີ່ນ້ອງ. ໂອ້ ມ່ວນເທົ່ານັ້ນແຫຼະ ບາດແລງນີ້ ຊິບໍ່ໄດ້ເຍາະຍ່ອງໆຢູ່ເວີຍ. ບໍ່ ຂາຍເຄື່ອງ. ຂາຍເຄື່ອງ. ລູກຫຼັບຊິລອຍໄປຂາຍເຄື່ອງ. ແນ່ ແນ່ນອນ ມີແຕ່ວ່າລູກຫຼັບຊິລອຍໄປຂາຍເຄື່ອງ ຈະວ່າໄປເຂົ້າລຳວົງບໍ່ຈັກ. ບໍ່ ບໍ່ເຄີຍຕອນນັ້ນ. ຮະ? ບໍ່ເຄີຍ. ເວົ້າ ບໍ່ເຄີຍ. ຢ້ານວ່າເນາະ. ໄປເອົາຫຍັງມານັ້ນ? ເອົານົມ. ບໍ່ ຄັກເລີຍນະນີ້. ໃສອັນທາງອັນຜູ້ນ້ອງສາວໄປໃສລະ? ໄປແລ້ວ. ໄປໃສ? ໄປຢູ່ນຳຜົວເພິ່ນ. ຜົວໃສອີກ? ຜົວໃໝ່. ເອົາໃໝ່ອີກແລ້ວ? ເອົາໃໝ່ລະ. ໂອ້ຍ ເອົາງ່າຍເອົາຫຼາຍແທ້ເວີຍ. ໃສ່ແໜ້ນເຂົ້າມາແລ້ວກໍເອົາແລ້ວ. ໃສ່ແໜ້ນມາແຫຼະ. ໂດຍ. ບ້ານໃດນະ? ກຸດບອນ. ບ້ານກຸດບອນ. ທາງບໍ່ແກ້ວພຸ້ນລະ. ຮະ? ທາງພຸ້ນ ທາງເມືອງອາດສະພອນບໍ? ເມືອງອາດສະພອນ. ໂດຍ. ບ້ານກຸດບອນ. ບ້ານກຸດບອນ ບ້ານກຸດບອນ ເສັ້ນອາດສະພອນ. ເສັ້ນຕົວນັ້ນ ເສັ້ນບໍ່ແກ້ວ ເສັ້ນຕົວນັ້ນ ເສັ້ນທາງຕົວນັ້ນ ມີສາມແຍກບ່ອນຫັ້ນ ແຍກໄປພຸ້ນ ລົງພຸ້ນ ເສັ້ນລັດເຂົ້າຊຸຍແມ່ນບໍ່? ໂດຍ. ເຮີ້ຍ ກິ່ງ ກິ່ງ. ເອົາເບິ່ງດູ ເຮີ້ຍ ຜູ້ວ່າບໍ່ຈັກ ເງິນເຂົ້າບໍ່ຈັກ ເບິ່ງແລ້ວ. ເຂົາສະແກນ QR ບໍ່? ຊື້ເຄື່ອງແລ້ວ QR ບໍ່? ບໍ່ ບໍ່. ໂອ້ຍ ຕາຍ ລຸກ ລຸກລະ ລຸກ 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 ລຸກ. ບໍ່ໃຫ້ເຂົາເຈົ້າມາຊື້ເຄື່ອງຊ່ອຍມື້ແລງ. ໃຜນະເຮີ້ຍ? ຫຼານພໍ່ຕູ້. ຫຼານພໍ່ຕູ້. ໂດຍ. ໃຫ້ມາຊື້ເຄື່ອງຊ່ອຍ. ບໍ່ແມ່ນຫຍັງເດ້ພີ່ນ້ອງເອີຍ ແຊັດຕິ່ງຕັງຕິ່ງຕັງນີ້ ໃຫ້ມາອຸດໜູນເຄື່ອງຊ່ອຍວ່າຊັ້ນ. ໂອ້ຍ ເນາະ ເອົາ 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 ນີ້ລະ ໃຫ້ຂາຍເຮັງໆ ປັງໆ ໃຫ້ຂາຍດີໆ ເນາະ. ກິນບໍ່? ຫຍັງ ຢາກຫຍັງນະ? ຢາກກິນນົມ. ຢາກຫຍັງນະ? ຢາກກິນນົມບໍ່? ໄປ ໄປ ໄປ. ຢາກກິນນົມ. ເບິ່ງ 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 ເພິ່ນຊວນແມ່ເພິ່ນໄປແລ້ວບາດນີ້. ໄປແລ້ວພີ່ນ້ອງເອີຍ. ອັນນີ້ບໍ່? ເຈົ້າຊື້ມາຈັກໂລນີ້ ສາວຈ້ອຍ? ຊື້ມາ ເຂົາຂາຍສາມຖົງ ສາມຖົງຫັ້ນ 50 ພັນ. ສາມຖົງ 50 ພັນ. ໂດຍ ຊື້ 200,000. ສາມຖົງ 50 ພັນ. ຖົງໜຶ່ງມັນມີຈັກໝາກ? ໂຕຫ້າ ໂຕສີ່ ແລ້ວແຕ່ແມ່ນບໍ່? ໂຕຫ້າ ໂຕຫົກ. ອີງຕາມໝາກນ້ອຍໝາກໃຫຍ່ຊີ້ບໍ່? ໂດຍ ຄັນນ້ອຍຫັ້ນຫົກ. ໂອ້ ອາຍ ໝາກໃຫຍ່ເດ້ພີ່ນ້ອງ. ຕຶງຢູ່ລະຫວາເຮີ້ຍ ບໍ່ຈ້ອຍ? ຮະ? ຕຶງຢູ່ລະຫວາ? ຕຶງຢູ່. ໝາກສາລີພັນພີ່ນ້ອງ ໝາກສາລີຫວານນະ ຊື້ມາຕົບ ແລ້ວກໍຂາຍຕໍ່ເນາະ. ຝັກໜຶ່ງ 5 ພັນ ໝາກໜຶ່ງ 5 ພັນ 5 ພັນກີບ. ຈັກບາດບຸ ເປັນເງິນໄທກໍໄດ້ ຮອດບໍ່ 2 ບາດພີ່ນ້ອງ ຮອດຈຳປະຈັກ ຕໍ່ໝາກໜຶ່ງເນາະ. ຮ້ອນ ສຸດຍອດເລີຍດີ ອາກາດນະ. ດົມເຂົ້າຈີ່. ອັນໃດ ອັນນັ້ນໝົດແລ້ວ ຍັງນົມກາມາລິ. ຢາກກິນ ຢາກເຮັດແນວໃດ? ເອົານ້ຳໃສ່ ໄປນອນແລ້ວບັດນີ້ ຊວນແມ່ໄປນອນ. ຕາຍຄັກບາດນີ້ ໂອ້ໂຫຍ ເອົາມາ ເອົາລູກເອົາຫຼານນອນຊະໄປ. ໂອ້ຍ ພີ່ນ້ອງເອີຍ ຢ່າລືມເດີ ບັກຊີດີເດີ ຈອງເດີ ເອົາໄວ້ໃຫ້ຂ້ອຍຈັກ 20 30 ກໍໂອເຄລະ. ເອົາລູກໄປນອນຊະ. ໂອເຄ ໂອເຄ ບໍ່ວ່າກັນ. ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ໂອ້ ປົກກະຕິແຫຼະພີ່ນ້ອງ ຊິວ່າແນວໃດ ຍັງດີແຫຼະເນາະ ຍັງພໍໄດ້ລົມນຳແດ່ ພໍໄດ້ຖ່າຍໃຫ້ພີ່ນ້ອງ FC ໄດ້ເຫັນ. ໄຫ້ຮ້ອງຢູ່ ກິນນົມແລ້ວນອນບາດນີ້. ເບິ່ງ ຍ່າງເລາະໆອ້ອມເບິ່ງກ່ອນພີ່ນ້ອງ ບໍ່ໄດ້ເຂົ້າມາດົນເຕີບແລ້ວ ປະຕູນກໍໄດ້. ໜໍ່ໄມ້ເນາະ ກໍຖືວ່າໂອເຄເດ້ນີ້ ມີແຕ່ວ່າຄຳວ່າເປັນໜໍ່ໄມ້ລ້ຽງນ້ອງກໍອັນນັ້ນເດ້ ເອົາໂຕນີ້ຊະເປັນແມ່ນີ້ ຄືເກີດໃໝ່ນີ້ ໃຫ້ມັນເຮັດເປັນລຳເປັນຫຍັງໄວ້ ແລ້ວກະສ່ວນທີ່ເຫຼືອກະເຮົາຕົກແຕ່ງບາດນີ້ວ່າເຮົາຊິເອົາໄວ້ຈັກລຳຈັກລຳ ເຮັດແມ່ເພິ່ນເນາະ. ໂອ້ຍ ສຳບາຍພີ່ນ້ອງ ອອກໜໍ່ອອກແໜງ ແລ້ວກະຂະຫຍາຍອອກໄປໃໝ່ເນາະ ຖືວ່າໂອເຄຢູ່. ຄັກອີ່ຫຼີເພງນີ້ ຕ່ຳໆຢູ່ພີ່ນ້ອງເອີຍ. ຈັກຊິເປັນແນວໃດແຫຼະ ບ່າວຕູນໃນຄລິບນີ້ກໍໄດ້ ຂໍໂທດຂໍອະໄພນຳຫຼາຍໆເນາະ ສຽງອາດຊິຊຸນລະມຸນວຸ່ນວາຍແດ່ເນາະ. ໂອ້ ມາງົງມາງົງລາວກໍໄດ້ ພໍໄດ້ຕຳໄດ້ຂາຍຍ້ອນໄດ້ນີ້. ນີ້ກໍຊິແມ່ນພັນດຽວກັນບໍ່ພີ່ນ້ອງ ໝາກມ່ວງດາບສາມລະດູບໍ່ ຫຼືວ່າຂຽວສະເຫວີຍນີ້ ຄືໃບໃຫຍ່ຄັກແທ້. ໂອ້ ງາມເດ້ ແຕກໜໍ່ແຕກແໜງອອກເດ້ ຖືວ່າຊິໄດ້ກິນໄວຢູ່ ເພາະວ່າເພິ່ນເປັນກິ່ງຊຳຫັ້ນນະພີ່ນ້ອງເນາະ ກິ່ງຊຳແຫຼະແປັບດຽວ. ຖ້າວ່າປູກມິດເພິ່ນນີ້ ຫຼືວ່າໃຊ້ມິດເພິ່ນນີ້ອາດຊິດົນ ຫຼາຍປີຢູ່ດອກເພື່ອຊິໄດ້ກິນຫັ້ນນະ ແຕ່ວ່າໂຕນີ້ນັ້ນແປັບດຽວ ໂຕນີ້ນະ ກິ່ງຊຳນີ້ ໃບງາມພີ່ນ້ອງ ໃສ່ປຸຍບໍ່ ຫຼືວ່າແນວໃດເນາະ. ເຮົາກໍຖືໂອກາດພີ່ນ້ອງເອີຍ ໄດ້ເຂົ້າມາຢ້ຽມຢາມຖາມຂ່າວທາງສາວແຕວ ຫຼືວ່າທາງສາວຈ້ອຍເຮົາເນາະ ກະຕົງມື້ງານພໍດີວ່າຊັ້ນຊະ. ໂອ້ ສຽງລຳສຽງເພງມ່ວນຊື່ນໂຮແຊວພີ່ນ້ອງເນາະ. ນີ້ຕົ້ມໝາກສາລີເພິ່ນ ເອົາ ກະຊິປະມານນີ້ເດີພີ່ນ້ອງເດີເນາະ. ຖືວ່າ ໂອ້ ເປັນເຄັດອີກເຄັດໜຶ່ງແຫຼະພີ່ນ້ອງເອີຍ ທີ່ປີທີ່ຜ່ານມາ ມາແຮງເນາະ ຖືວ່າໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນນີ້ກໍຫຼາຍນະ ນັບຕັ້ງແຕ່ດິນ ຊື້ດິນ ເຮັດເຈາະນົງເຈາະນ້ຳ ທຸກຢ່າງນະ ຊິວ່າແລ້ວກໍໄດ້ ຖືວ່າເປັນບຸນຂອງສາວຈ້ອຍເພິ່ນເນາະ ທີ່ມີຕໍ່ຜູ້ໃຫຍ່ຫຼາຍໆທ່ານ ຫຼາຍໆຊ່ອງທາງ ທີ່ໄດ້ຍື່ນມືເຂົ້າມາຊ່ວຍເຫຼືອ ຈົນປະສົບຜົນສຳເລັດເນາະ ໄດ້ເຮືອນ ໄດ້ດິນ ໄດ້ນ້ຳ ໄດ້ໂນ່ນນີ້ນັ້ນ ຖືວ່າຢາກຄົບພຸ້ນແຫຼະພີ່ນ້ອງເນາະ. ເອົາ ກໍດີອົກດີໃຈນຳຫຼາຍໆພີ່ນ້ອງ. ໄປ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ສຳລັບຄລິບນີ້ ທ້າຍໆຄລິບເນາະ ບ່າວຕູນເວົ້າຜິດພາດປະການໃດ ຫຼືບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ບ່າວຕູນກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ແລ້ວກະຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ທີ່ຄອຍຜັກດັນທາງບ່າວຕູນເນາະ ເບິ່ງຄລິບໃຫ້ເນາະ ກົດໄລກົດແຊໂດຍຕະຫຼອດມາ ບໍ່ປະບໍ່ຖິ້ມ ຂອບບຸນຂອບຄຸນຫຼາຍໆ. ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີເດີ.